ວງໄຊສົມບູນ ທີ່ໄດ້ຈັດພິທີມອບຮັບໂຄງການກໍ່ສ້າງສະໂມສອນແຂວງ ລະຫວ່າງບໍລິສັດແສງວົງຈິດກໍ່ສ້າງຈຳກັດຜູ້ດຽວ ໃນຫ້ອງວ່າການແຂວງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງວ່າການແຂວງ ໂດຍການເຂົ້າຮ່ວມຂອງທ່ານ ພອຍຄຳ ຮຸ່ງບຸນຍວງ ເຈົ້າແຂວງໄຊສົມບູນ ແລະ ທ່ານ ເພັດ ແສງວົງຈິດ ປະທານບໍລິສັດເພັດ ແສງວົງຈິດກໍ່ສ້າງຈຳກັດຜູ້ດຽວ, ມີທ່ານ ອຸດອນ ສິງດາລາ ຫົວໜ້າຫ້ອງວ່າການແຂວງ, ຕະຫຼອດຮອດຄະນະຄຸ້ມຄອງໂຄງການ, ຄະນະວິຊາການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ເພັດ ແສງວົງຈິດ ປະທານບໍລິສັດແສງວົງຈິດກໍ່ສ້າງຈຳກັດຜູ້ດຽວ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດໂຄງການໃນໄລຍະຜ່ານມາ, ໂດຍໂຄງການກໍ່ສ້າງສະໂມສອນເປັນອາຄານຊັ້ນດຽວ, ມີສິ່ງອຳນວຍຄວາມສະດວກຕ່າງໆ, ມີລະບົບໄຟຟ້າ, ນ້ຳປະປາ, ລະບົບສຸຂະພັນຄົບຊຸດ, ເປັນຫ້ອງປະຊຸມໃຫຍ່ບັນຈຸໄດ້ທັງໝົດ 360 ຄົນ, ໂດຍໄດ້ມີການແຕ່ງຕັ້ງຄະນະຄຸ້ມຄອງໂຄງການ ແລະ ຄະນະວິຊາການຕິດຕາມກວດກາພາກສະໜາມຂອງໂຄງການດັ່ງກ່າວ ເພື່ອເຮັດໃຫ້ໂຄງການກໍ່ສ້າງດຳເນີນໄປຖືກຕ້ອງຕາມແບບເຕັກນິກ. ນອກນັ້ນ, ຍັງໄດ້ແຕ່ງຕັ້ງຄະນະວິຊາການຂອງຫ້ອງວ່າການແຂວງ ລົງຕິດຕາມຊຸກຍູ້ໂຄງການເປັນປະຈຳ ຈົນສຳເລັດໂຄງການ. ໂອກາດດຽວກັນນີ້, ທ່ານ ເພັດ ແສງວົງຈິດ ຍັງໄດ້ກ່າວມອບໂຄງການດັ່ງກ່າວໃຫ້ຫ້ອງວ່າການແຂວງ ເຊິ່ງເປັນເຈົ້າຂອງໂຄງການ ເປັນຜູ້ຄຸ້ມຄອງ ແລະ ນຳໃຊ້ໃນຕໍ່ໜ້າ. ຈາກນັ້ນ, ທ່ານ ອຸດອນ ສິງດາລາ ຫົວໜ້າຫ້ອງວ່າການແຂວງໄຊສົມບູນ ໄດ້ຂຶ້ນຮັບເອົາໂຄງການສະໂມສອນ, ໂດຍທ່ານໄດ້ໃຫ້ຮູ້ວ່າ ໂຄງການກໍ່ສ້າງສະໂມສອນນີ້ ແມ່ນເລີ່ມກໍ່ສ້າງໃນຕົ້ນປີ 2023 ຕາມສັນຍາເບື້ອງຕົ້ນ ມູນຄ່າ 15 ຕື້ກວ່າກີບ ແລະ ໄດ້ສະເໜີຜ່ານຂະບວນການດັດແກ້ມູນຄ່າສັນຍາຄືນໃໝ່ ຕາມມະຕິຕົກລົງຂອງຄະນະປະຈຳສະພາປະຊາຊົນແຂວງ ແລະ ດັດແກ້ລາຄາເພີ່ມເປັນມູນຄ່າ 2 ຕື້ກວ່າກີບ, ລວມມູນຄ່າຮັບເໝົາທັງໝົດ 18 ຕື້ກວ່າກີບ. ນອກນີ້, ທ່ານຍັງໃຫ້ຄຳໝັ້ນສັນຍາວ່າ ຈະຄຸ້ມຄອງນຳໃຊ້ໃຫ້ເກີດປະໂຫຍດສູງສຸດ ແລະ ໃຫ້ສາມາດນຳໃຊ້ໄດ້ຢ່າງຍືນຍົງ. ໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ພອຍຄຳ ຮຸ່ງບຸນຍວງ ໄດ້ມີຄຳເຫັນຕໍ່ພິທີ, ເຊິ່ງທ່ານໄດ້ເນັ້ນໜັກໃຫ້ພາກສ່ວນກ່ຽວຂ້ອງ ເປັນຕົ້ນແມ່ນ ພະນັກງານທີ່ຢູ່ພາຍໃນຫ້ອງວ່າການແຂວງ ຈົ່ງເປັນເຈົ້າການໃນການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ ເພື່ອຮັບປະກັນໃຫ້ໂຄງການມີຄວາມຍືນຍົງຕະຫຼອດໄປ. ຈາກນັ້ນ, ຜູ້ເຂົ້າຮ່ວມພິທີກໍໄດ້ພ້ອມກັນລົງສຳຫຼວດໂຄງການດັ່ງກ່າວອີກດ້ວຍ.